ສະບາຍດີ ຊີວິດຢູ່ກັບການຈັກສານໄມ້ໄຜ່. ມື້ນີ້ຊິມາສານກະຕ່າ ຫຼືວ່າສານຕະກ້າອີກແບບໜຶ່ງ, ສານແບບລາຍສອງ. ເຮົາເອົາຕອກມາລຽງວາງກັນ ແລ້ວເຮົາກໍເລີ່ມສານເລີຍ. ຍົກສອງ ຂ້າມສອງ ຍົກສອງ ຂ້າມສອງ. ເຮົາສານແບບລາຍສອງ ສານງ່າຍໆ, ຜູ້ສານລາຍສອງເປັນກໍສານໄດ້ເລີຍ. ພຽງແຕ່ຂ້າມສອງ ຍົກສອງ ຂ້າມສອງ ຍົກສອງໄປ. ເສັ້ນຕອກເຮົາຕ້ອງເຫຼົາໃຫ້ມັນອ່ອນ, ເຫຼົາໃຫ້ມັນອ່ອນ ມັນຈຶ່ງສານງ່າຍ. ອັນນີ້ຂ້ອຍເອົາແຕ່ຕອກຕິວເນາະ, ເຫຼົາເອົາແຕ່ຕິວ ແລ້ວຂ້ອຍກໍຍັງໄດ້ຂູດຊັ້ນໜັງຕິວມັນຊັ້ນແລກຫັ້ນອອກອີກ. ມັນຈະເປັນສີຂຽວ ຖ້າເຮົາຂູດໜັງຕິວມັນອອກ ມັນກໍເປັນສີຂຽວເຫຼື້ອມງາມ ໃສ່ການຈັກສານໄດ້ງ່າຍ. ຂັ້ນຕອນນີ້ເຮົາຕ້ອງໄດ້ຈັດແປງ, ຫຼັງຈາກເຮົາສານໄດ້ສີ່ຫ້າເສັ້ນແລ້ວ ເຮົາກໍມາແປງໄລຍະຫ່າງ ຄວາມຖີ່ຄວາມຫ່າງຂອງມັນໃຫ້ມັນສະເໝີກັນເນາະ. ຫຼັງຈາກແປງແລ້ວ ເຮົາກໍສານຕໍ່ໄປ. ເອົາປະມານນີ້ພີ່ນ້ອງ, ຖ້າເຮົາຕ້ອງການໜ່ວຍໃຫຍ່ ເຮົາກໍສານຕື່ມອີກເນາະ. ເຮົາຕ້ອງການສ່ຳນີ້ກໍພໍສ່ຳນີ້, ແລ້ວເຮົາກໍມາໄພກາວ ໄພສອງເສັ້ນເນາະ. ອັນນີ້ເຮົາເອົາເສັ້ນພລາສຕິກມາໄພເນາະ, ເຮົາຊິເອົາເສັ້ນຕອກໄພກໍໄດ້, ແຕ່ວ່າເຮົາຕ້ອງໄດ້ເຫຼົາອ່ອນໆ. ເອົາເສັ້ນພລາສຕິກໄພ ມັນຈະອ່ອນ ແລ້ວມັນຈະຢູ່ດີ. ຖ້າເຮົາບໍ່ໄພແບບນີ້ ເວລາເຮົາສານຂຶ້ນກົ້ນຫັ້ນ ມັນຈະໄຫຼອອກເນາະ. ຕອກທີ່ເຮົາຂູດແບບນີ້ ມັນຈະມື່ນ. ເຮົາຕ້ອງພະຍາຍາມໃສ່ນ້ຳເລື້ອຍໆ, ເວລາເຮົາສານມັນຈຶ່ງຢູ່ຕົວດີ. ແລະ ການໄພກາວແບບນີ້ ມັນກໍຈະຊ່ວຍໄດ້ ບໍ່ໃຫ້ຕອກຊັ້ງຫັ້ນມັນໄຫຼອອກຈາກກັນ. ຫຼັງຈາກໄພແລ້ວ ເຮົາກໍເໜັບສົ້ນຕອກເຂົ້າແບບນີ້, ຕັດສົ້ນທີ່ເຫຼືອນັ້ນອອກ. ເຮົາກໍໃສ່ໄມ້ຂັດກົ້ນ, ໃສ່ໄມ້ຂັດກົ້ນແລ້ວກໍສານ ຄືເຮົາສານກະຕ່າທົ່ວໄປເລີຍພີ່ນ້ອງ. ແຕ່ວ່າລັກສະນະກະຕ່າໜ່ວຍນີ້ແມ່ນເຮົາສານແບບລາຍສອງ, ສານແບບລາຍສອງ ເປັນໜ່ວຍທີ່ບໍ່ໃຫຍ່ປານໃດ ພໍປານກາງ. ຫຼັງຈາກໄດ້ແບບນີ້ແລ້ວ ເຮົາກໍມາສານແບບລາຍສອງຄືເກົ່າເນາະ. ຕອກເຮົາຈະແບ່ງເຄິ່ງເນາະ, ຝັ່ງທາງຊ້າຍ ແລະ ຝັ່ງທາງຂວາ. ຝັ່ງທາງຊ້າຍສານໄປເບື້ອງຂວາ, ຝັ່ງທາງເບື້ອງຂວາກໍສານມາເບື້ອງຊ້າຍ. ຫຼືເຮົາຊິສານໄປຝ່າຍດຽວນີ້ໝົດກ່ອນ ແລ້ວຈຶ່ງຄ່ອຍຈັດກໍໄດ້. ແຕ່ວ່າເຮົາຕ້ອງສານລາຍສອງຄືກັນກັບລາຍຂອງກົ້ນກະຕ່າ. ຫຼັງຈາກສານແລ້ວເຮົາກໍຈັດດຶງ. ມັນມີຕອກທັງສອງຂ້າງ, ຂ້າງໜຶ່ງສານໄປທາງຊ້າຍ, ຂ້າງໜຶ່ງສານໄປທາງຂວາ. ສານໄປເຂົ້າໄປແບບນີ້. ມັນກໍຈະໄດ້ເປັນມຸມເປັນແຈຂອງມັນເນາະ. ໄດ້ມຸມໄດ້ແຈໂຕທີໜຶ່ງແລ້ວ ເຮົາກໍມາສານໂຕທີສອງ ໂດຍເຮົາເບິ່ງຕອກທີ່ວ່າຈາກໂຕທີໜຶ່ງຫັ້ນມັນຕໍ່ກັນແບບລາຍສອງ ເຮົາກໍສືບລາຍຕໍ່ກັນມາເນາະ ເພື່ອບໍ່ໃຫ້ມັນຫຼົງກັນ ເພື່ອບໍ່ໃຫ້ມັນຜິດພາດ. ລາຍໂຕທີ່ເຮົາສານແລ້ວ ໃຫ້ມັນຕໍ່ລາຍມຸມຕໍ່ໄປ. ຖ້າບໍ່ດັ່ງນັ້ນ ເວລາຈອດມັນຈະບໍ່ຖືກ. ອັນນີ້ເຮົາສານແລ້ວ ເຮົາກໍມາຈັດມາແປງ, ຈັດແປງໃຫ້ມັນເຂົ້າມຸມເຂົ້າແຈມັນຄັກແນ່. ສານແບບນີ້ ເຮົາຈະບໍ່ໄດ້ໃຊ້ຕອກສານ, ເຮົາເອົາຕອກຊັ້ງພໍແລ້ວ ເຮົາມາສານໄປແບບນີ້ກໍໄດ້ເລີຍ. ເຮົາບໍ່ໄດ້ໃຊ້ຕອກສານເນາະ, ໃຊ້ຕອກຊັ້ງແທນຕອກສານເລີຍ, ໄປກັນແບບນີ້ເລີຍ. ໃນເມື່ອສານໄດ້ຮອບໜຶ່ງແລ້ວ ເຮົາກໍສານຮອບສອງ ຮອບສາມຕໍ່ໄປ. ອັນນີ້ສານແບບລາຍສອງ ຂຶ້ນສອງລົງສອງ ແຕ່ວ່າເຮົາໄປກັນຄືກັນກັບເຮົາສານກະຕິບເຂົ້າພີ່ນ້ອງ. ສານໄປ ຫຼັງຈາກສານແລ້ວເຮົາກໍຈັດດຶງແບບນີ້ ດຶງໃຫ້ມັນເຂົ້າກັນ ດຶງສອງຟາກໃຫ້ມັນເຂົ້າກັນ ເຂົ້າກັນດີໄດ້ປະມານນີ້ແລ້ວ ເຮົາກໍເລີ່ມສານຕໍ່. ໃນເມື່ອເຮົາສານພໍແລ້ວ ເຮົາກໍມາມ້ວນທ້າຍແບບນີ້ ເຮົາເອົາຄວາມສູງຄວາມຕ່ຳພໍແລ້ວ ສ່ຳນີ້ເຮົາກໍມາມ້ວນທ້າຍແບບນີ້. ການມ້ວນທ້າຍ ເຮົາກໍມ້ວນຄັ້ງແລກນີ້ແມ່ນເຮົາມ້ວນແບບພັບລົງມາແບບນີ້ເນາະ. ຕອກທີໜຶ່ງໄປເບື້ອງຊ້າຍກໍພັບລົງມາເບື້ອງຂວາ, ຕອກທີໜຶ່ງໄປເບື້ອງຂວາກໍພັບມາເບື້ອງຊ້າຍເນາະ. ຫຼັງຈາກພັບແລ້ວເຮົາກໍມາສານເປັນລາຍສອງເນາະ, ສານເປັນລາຍສອງຄືກັນເນາະ, ພັບມາແບບນີ້ ແລ້ວເຮົາກໍສານເປັນລາຍສອງ. ເຮົາເຮັດໃຫ້ມັນເປັນລາຍສອງ ກັບຄືນມາພັບມາແບບນີ້ ກໍເຮັດໃຫ້ມັນເປັນລາຍສອງ. ພັບລົງມາແບບນີ້ ນີ້ກໍພັບໄປ. ແຕ່ວ່າຕອກນັ້ນເຮົາຕ້ອງໃສ່ນ້ຳເດີພີ່ນ້ອງ ໃຫ້ມັນອ່ອນ. ອັນນີ້ແມ່ນເຮົາໃສ່ນ້ຳໃຫ້ມັນອ່ອນແລ້ວ ເຮົາຈຶ່ງພັບໄດ້. ຖ້າເຮົາບໍ່ໃສ່ນ້ຳ ຕອກຫັກ ຕອກມັນຈະຫັກເລີຍ. ອັນນີ້ເຮົາຕ້ອງໃສ່ນ້ຳໃຫ້ມັນອ່ອນ. ນີ້ພັບລົງມາແບບນີ້ ພັບມາແບບນີ້ ແລ້ວກໍໄປກັນໃຫ້ມັນເປັນລາຍສອງ ເປັນລັກສະນະນີ້ເນາະ. ໃນເມື່ອເຮົາໄປອ້ອມຮອບແລ້ວ ມັນຈະເປັນແບບນີ້ ແລ້ວເຮົາກໍມາຂ້າງນີ້ເນາະ, ອວຍມາຂ້າງນີ້ ແລ້ວເຮົາກໍສານຄືເກົ່າ. ສານເປັນລາຍສອງເນາະ, ໄປກັນໄປແບບນີ້ຄືເກົ່າ. ໝາຍຄວາມວ່າເຮົາສານຫຼົບລົງມາທາງນີ້ອີກ ເພື່ອໃຫ້ມັນໄດ້ຂອບຂອງມັນແໜ້ນໜາ. ນີ້ຈະລາຍເປັນແບບນີ້ເນາະ. ເຮົາສານແບບນີ້ໄປຈັກສອງສາມຮອບ ແລ້ວເຮົາກໍມາມ້ວນທ້າຍອີກບາດໜຶ່ງເນາະ. ກ່ອນຊິມ້ວນທ້າຍນີ້ ເຮົາກໍສານໄປຫ້າເສັ້ນເນາະ, ສານໄປໜຶ່ງ ສອງ ສາມ ສີ່ ຫ້າ ສານລາຍສອງຫັ້ນແຫຼະພີ່ນ້ອງ. ຫຼັງຈາກສານຫ້າເສັ້ນແລ້ວ ເຮົາກໍມາສານສາມເສັ້ນຢູ່ເທິງໂຕຫ້າເສັ້ນນີ້ເນາະ, ສານສາມເສັ້ນຢູ່ເທິງໂຕຫ້າເສັ້ນນີ້. ຄັ້ງແລກເຮົາສານຫ້າເສັ້ນ ສານລາຍສອງເນາະ, ຄັ້ງທີສອງເຮົາສານສາມເສັ້ນຢູ່ເທິງໂຕຫ້າເສັ້ນນີ້ ແລ້ວເຮົາກໍມາບິດລົງມາແບບນີ້ເນາະ. ເອົາໂຕສຸດທີ່ເຮົາສານສຸດນັ້ນແມ່ນບິດລົງມາແບບນີ້ ແລ້ວກໍເອົາເຂົ້າໄປສານເປັນລາຍສອງ ເອົາເຂົ້າໄປຕາມເສັ້ນຢູ່ຂ້າງພື້ນມັນນັ້ນເນາະ. ຫຼັງຈາກນັ້ນກໍເອົາເສັ້ນໃໝ່ສານຂຶ້ນມາເປັນລາຍສອງ ແລ້ວກໍເອົາເສັ້ນສົ້ນມັນນີ້ບິດລົງໄປແບບນີ້ ບິດພັບລົງໄປ ແລ້ວກໍສານເຂົ້າໄປເປັນລາຍສອງຕາມເສັ້ນພື້ນຂອງມັນເນາະ. ແລ້ວກໍເອົາເສັ້ນໃໝ່ຂຶ້ນມາອີກເນາະ, ເສັ້ນໃໝ່ຂຶ້ນມາ ມັນກໍສານເປັນລາຍສອງ ເພາະວ່າລາຍເດີມມັນມີຢູ່ແລ້ວ ເຮົາກໍເອົາຂຶ້ນມາຕາມລາຍເດີມຂອງມັນນັ້ນເນາະ, ສານເຂົ້າມາແບບນີ້ ແລ້ວກໍບິດໂຕສົ້ນສຸດນີ້ລົງໄປເນາະ, ບິດລົງໄປເປັນ ໃຫ້ສານເປັນລາຍສອງເນາະ, ເພາະວ່າລາຍເດີມຂອງເສັ້ນເດີມທີ່ຢູ່ລຸ່ມຫັ້ນມັນເປັນລາຍສອງ, ເຮົາກໍສານລົງໄປຕາມເສັ້ນເດີມທີ່ຢູ່ລຸ່ມນັ້ນ ແລ້ວກໍເອົາເສັ້ນໃໝ່ສານຂຶ້ນມາ, ເສັ້ນໃໝ່ສານຂຶ້ນມາ ກໍເອົາເສັ້ນນີ້ບິດລົງໄປ ບິດພັບລົງໄປ ແລ້ວກໍສານເປັນລາຍສອງ. ເຮັດຄືກັນກັບເຮົາມ້ວນປາກກະຕິບເຂົ້າ ພີ່ນ້ອງ, ເຮົາສານກະຕິບເຂົ້າ ເວລາເຮົາມ້ວນກະຕິບເຂົ້າແບບນີ້ເນາະ, ເຮົາກໍເຮັດຄືກັນກັບເຮົາມ້ວນກະຕິບເຂົ້ານີ້ ມ້ວນແບບນີ້ເນາະ, ບິດລົງໄປ ສານເຂົ້າໄປເປັນລາຍສອງ ແລ້ວກໍເອົາຕົວໃໝ່ຂຶ້ນມາ. ໃນເມື່ອເຮົາສານໃກ້ສຸດທ້າຍນີ້ ເຮົາກໍໄດ້ໃຊ້ໄຂຄວງມາແຫຍ່ ໃຊ້ໄມ້ ຫຼືວ່າໄຂຄວງນີ້ມາແຫຍ່ ເພາະວ່າເສັ້ນສອງສາມເສັ້ນສຸດທ້າຍນີ້ ເຮົາຕ້ອງໄດ້ແຫຍ່ ແຫຍ່ໂຕເກົ່າທີ່ວ່າເຮົາສານກ່ອນແລ້ວ ມັນຈະໜີບເຕັງກັນຢູ່, ແຕ່ວ່າເຮົາກໍຕ້ອງເຮັດໃຫ້ມັນຖືກລາຍຂອງມັນເນາະ. ເຮົາຕ້ອງສານ ຕ້ອງໄປໃຫ້ມັນຖືກລາຍຂອງມັນ ແລ້ວເຮົາຈຶ່ງແຫຍ່ສອດເຂົ້າໄປແບບນີ້ ສອດດຶງເຂົ້າໄປແບບນີ້. ມັນມີລາຍສອງ ລາຍເດີມຂອງມັນເນາະ, ເຮົາຕ້ອງສອດເຂົ້າໄປໃຫ້ມັນຖືກລາຍຂອງມັນ ແລ້ວເຮົາກໍຕ້ອງເບິ່ງໝູ່ມັນທີ່ເຮົາສານກ່ອນແລ້ວ ລາຍມັນໄປແບບໃດເນາະ, ຕ້ອງບໍ່ໃຫ້ຂັດກັບລາຍເດີມຂອງມັນນັ້ນ. ແຕ່ລະເສັ້ນກໍສອດເຂົ້າໄປກໍພໍດີຄົບເນາະ ຄົບຄູ່ລາຍຂອງມັນເລີຍ ແຕ່ລະເສັ້ນກໍຄົບຄູ່ລາຍຂອງມັນ. ມັນຈະບໍ່ມີເສັ້ນເຫຼືອເສັ້ນບໍ່ພໍເນາະ ມັນກໍພໍດີເປະເລີຍ ຕາມຄູ່ລາຍຂອງມັນ. ເຮົາສານໄດ້ແບບນີ້ແລ້ວ ເຮົາກໍດຶງສົ້ນຂອງມັນ ເພື່ອໃຫ້ມັນພຽງກັນເນາະ. ດຶງແຕ່ລະສົ້ນນັ້ນໃຫ້ມັນພຽງກັນ. ເຮົາເອົາມືເຮົາ ຫົວແມ່ມືເບື້ອງໜຶ່ງຫັ້ນເນັ້ນເນາະ ໝາຍຄວາມວ່າເນັ້ນ ຫຼືວ່າຍູ້ໄປນຳເນາະ. ເບື້ອງໜຶ່ງລະດຶງສົ້ນຕອກ ເບື້ອງໜຶ່ງລະເຮົາຍູ້ບ່ອນທີ່ເຮົາພັບສົ້ນຕອກຫັ້ນ ເພື່ອໃຫ້ມັນພຽງກັນເນາະ. ເຮົາດຶງຂຶ້ນໃຫ້ມັນຂຶ້ນໜ້ອຍໜຶ່ງ ລະໃຫ້ມັນແໜ້ນ ລະກະແປງໃຫ້ມັນພຽງກັນ. ມັນຈະໄດ້ຄວາມແໜ້ນ ແລະກະໄດ້ທັງຄວາມສວຍງາມ. ເຮົາຈັດແປງຈັດດຶງໄປແບບນີ້ ຈົນອ້ອມຮອບເນາະ ເຮັດໃຫ້ມັນສະເໝີກັນ. ຈັດແປງໃຫ້ມັນລຽບຮ້ອຍ. ໃນເມື່ອສຳເລັດແລ້ວ ເຮົາກໍຕັດເນາະ ເຮົາກໍຕັດເອົາພ້າ ຫຼືເອົາມີດມາສຳລອງໄວ້ແບບນີ້ ແລ້ວເຮົາກໍດຶງສົ້ນຕອກນັ້ນຂຶ້ນມາໃສ່ຄົມພ້ານັ້ນ ມັນກໍຈະຂາດງ່າຍໆ. ເຮົາກໍແປະກົດຄົມພ້ານັ້ນລົງໃສ່ສົ້ນຕອກນັ້ນ ແລ້ວເຮົາກໍດຶງຊິດອອກມາແບບນີ້ ມັນຈະຂາດງ່າຍໆ. ແຕ່ເຮົາກໍຕ້ອງໄດ້ລະວັງ ຕ້ອງເອົາຄົມມີດຫັ້ນວາງໃສ່ໃຫ້ມັນຖືກບ່ອນ. ເບື້ອງນີ້ກໍຄືກັນ ເບື້ອງນີ້ເຮົາກໍຕັດຄືກັນ ຕັດຊິດອອກແບບນີ້ ຕັດງ່າຍໆ. ສ່ຳນີ້ກໍໄດ້ແລ້ວພີ່ນ້ອງ. ຖືວ່າຂັ້ນຕອນການສານກະຕ່າ ຫຼືວ່າສານຕະກ້າລັກສະນະນີ້ນີ້ແມ່ນສຳເລັດ. ສານຕະກ້າກໍມີຫຼາຍໜ່ວຍ ຫຼາຍລັກສະນະເນາະ ຫຼາຍລາຍເນາະ ມັນມີລາຍຕັດແຫຼວ ລາຍສອງ ລາຍສາມ ລາຍໄຂວ້ກຽງ ລາຍຫຍັງກະມີເນາະ.